ສະບາຍດີພໍ່ແມ່ພີ່ນ້ອງເນາະ ຊາວອິນເຕີເນັດ ຊາວໂລກອອນລາຍ ຫຼືວ່າເພື່ອນໆທາງຊ່ອງຢູທູບທຸກທ່ານທຸກຄົນເນາະ. ມື້ນີ້ຂ້ອຍກະຊິມາເວົ້າເຖິງເລື່ອງຊ່ອງຢູທູບຂອງຂ້ອຍເອງເນາະ. ເນື່ອງຈາກວ່າຕໍ່ໄປນີ້ເນາະ ຂ້ອຍຫັ້ນຊິບໍ່ໄດ້ເຮັດຄອນເທັນດັ່ງຄືແຕ່ກ່ອນເນາະ ເພາະວ່າແຕ່ເທື່ອກ່ອນຫັ້ນ ຊຸດກ່ອນນັ້ນ ໄລຍະກ່ອນຫັ້ນ ຂ້ອຍໄດ້ເຮັດຄອນເທັນກ່ຽວກັບໝໍຮ້ອງໝໍລຳເນາະ ໃຫ້ພີ່ໃຫ້ນ້ອງເຮົາເບິ່ງເຮົາຊົມ ໃຫ້ຄວາມສ້າງສັນບັນເທີງເນາະ ໃນຊ່ອງຢູທູບຂ້ອຍນີ້. ເພາະວ່າປັດຈຸບັນນີ້ຂ້ອຍມາຄິດວ່າຂ້ອຍນີ້ບໍ່ໄດ້ມີເວລາຄືເກົ່າເນາະ ບໍ່ຄ່ອຍຊິໄດ້ໄປໄດ້ມາ ແລ້ວບໍ່ຄ່ອຍຊິມີຄອນເທັນເນາະ ບໍ່ຄ່ອຍຊິມີຄລິບ ມີວິດີໂອຄືເກົ່າ ກ່ຽວກັບການໄປຖ່າຍທຳໝໍລຳເລື່ອງໝໍລຳຫຼອກນະ ຂ້ອຍກໍເລີຍຊິຢຸດເນາະ. ຄັນຊິຢຸດຈັ່ງຊັ້ນແລ້ວ ຂ້ອຍກໍຊິມາຂໍອະນຸຍາດນຳພີ່ນຳນ້ອງເນາະ ທີ່ເຄີຍຕິດຕາມ ເຄີຍຊົມ ເຄີຍເຂົ້າເບິ່ງຄລິບຂ້ອຍຫັ້ນ ຈົນກວ່າວ່າຊ່ອງຂ້ອຍກະເຕີບໂຕຂຶ້ນມາໄດ້ເນາະ ຈົນມີການສ້າງລາຍໄດ້ໄດ້ນະພີ່ນ້ອງ ຜ່ານເນາະ ທຸກຢ່າງເນາະ ບໍ່ວ່າຈະເປັນຄລິບຊັອດ ຄລິບສະຕຣີມ ຫຼືວ່າໂຄສະນາຕ່າງໆຫັ້ນນະພີ່ນ້ອງ. ຂ້ອຍກະຂໍສະແດງຄວາມດີອົກດີໃຈ ສະແດງຄວາມຂອບອົກຂອບໃຈນຳພີ່ນຳນ້ອງທີ່ເປັນ FC ທີ່ຄອຍສະໜັບສະໜູນຂ້ອຍເນາະ ຈົນມາຮອດມື້ນີ້ນະພີ່ນ້ອງ. ແລະຂ້ອຍຄິດວ່າຕໍ່ໄປນີ້ ຂ້ອຍຊິກັບມາເຮັດຊ່ອງຢູທູບ ປ່ຽນຄອນເທັນເນາະ ລະຄອນເທັນໃນຊ່ອງຂ້ອຍນີ້ ຂ້ອຍຊິເຮັດກ່ຽວກັບການວິຖີຊີວິດນີ້ນະພີ່ນ້ອງ ການໃຊ້ຊີວິດ ຫຼືວ່າວິຖີຊີວິດແບບບ້ານໆເນາະ. ເພາະວ່າຂ້ອຍກໍເປັນຄົນບ້ານນອກບ້ານນາ ຄົນຢູ່ກັບໄຮ່ກັບສວນນະພີ່ນ້ອງ. ຂ້ອຍຄິດວ່າຂ້ອຍຊິລອງມາປ່ຽນຄອນເທັນໂຕນີ້ເບິ່ງເນາະ ໄປໄຮ່ໄປສວນ ແບບວິຖີແບບຊີວິດແບບຊາວສວນເນາະພີ່ນ້ອງເນາະ. ອັນສະນັ້ນກໍເລີຍມາແຈ້ງໃຫ້ພີ່ໃຫ້ນ້ອງເຮົາໄດ້ຮັບໄດ້ຮູ້ເນາະ. ຖ້າຫາກວ່າເພື່ອນໆຄົນໃດໄດ້ເຫັນຄລິບ ເຫັນວິດີໂອ ເຫັນຊ່ອງຢູທູບ ກະກະລຸນາເນາະ ຂໍແດງຈິດແດງໃຈ ຂໍກຳລັງໃຈເນາະ ຕິດຕາມ ກົດໄລກົດແຊ ກົດຄອມເມັນ ຫຼືວ່າປະຕິສຳພັນທາງເບື້ອງເພື່ອນຊາວຢູທູບເຮົາເນາະ ກະເປັນເພື່ອນມິດຕະພາບຄືເກົ່າພີ່ນ້ອງເນາະ. ມິດຕະພາບເຂົາເພື່ອນກໍຍັງຄືເກົ່າພີ່ນ້ອງເນາະ ມີແຕ່ວ່າຂ້ອຍມາປ່ຽນເປັນຊ່ອງວິຖີບ້ານໆຊື່ໆ ແຕ່ຄຳວ່າເພື່ອນກະເພື່ອນຕະຫຼອດໄປພີ່ນ້ອງ ກະປົກກະຕິຄືເກົ່າເນາະ. ລະມາມີສ່ວນຮ່ວມບໍ່ ຫຼືວ່າປະຕິສຳພັນບໍ່ ຄອມເມັນ ກົດໄລກົດແຊ ກົດຫົວໃຈ ກົດກະດິ່ງອີ່ຫຍັງກະເໝືອນເກົ່າເໝືອນເດີມພີ່ນ້ອງເນາະ. ຂ້ອຍກະຊິບໍ່ມີຫຍັງປ່ຽນແປງເນາະ ປ່ຽນແຕ່ວ່າຂ້ອຍຊິມາເຮັດຄອນເທັນແບບເປັນວິຖີບ້ານໆພີ່ນ້ອງເນາະ ຢູ່ກັບໄຮ່ກັບສວນ ຢູ່ກັບເຮືອນກັບຊານແບບນີ້ນະພີ່ນ້ອງ. ແຕ່ຫຼາຍຄົນກະຊິບໍ່ເຄີຍຮູ້ເນາະ ວ່າຊ່ອງນີ້ເປັນຊ່ອງຂ້ອຍເນາະ ເຖິງຂ້ອຍເຮັດມາຈົນວ່າມັນກາຍເປັນຊ່ອງທີ່ເຕີບໂຕໄດ້ພີ່ນ້ອງເນາະ ຖືວ່າຜ່ານສົມບູນພີ່ນ້ອງເນາະ ລາຍຮັບລາຍໄດ້ເນາະ ໄດ້ຮັບເງິນຮັບທອງນະພີ່ນ້ອງ. ອັນນີ້ຂ້ອຍກໍຂໍສະແດງຄວາມດີອົກດີໃຈ ພາກພູມໃຈ ຂໍຂອບໃຈນຳພີ່ນຳນ້ອງນຳ FC ບໍ່ວ່າພາຍໃນແລ້ວກໍຕ່າງປະເທດ ແຕ່ວ່າຢູ່ບ່ອນໃດຄືກັນພີ່ນ້ອງເນາະ ທີ່ໄດ້ເຂົ້າມາຕິດຕາມຊົມຕາມເບິ່ງ ເຂົ້າມາເປັນເພື່ອນເນາະ ຢູ່ໃນຢູທູບ. ອັນນີ້ລະພີ່ນ້ອງ ຂ້ອຍກໍຢາກມາຂໍປະກາດເນາະ ປະກາດເຖິງພີ່ໆນ້ອງໆຫັ້ນແຫຼະ ຢາກໃຫ້ຮູ້ກັນທົ່ວເຖິງ. ແຕ່ສຳລັບຄລິບເກົ່ານັ້ນກໍຍັງມີຄືເກົ່າພີ່ນ້ອງເນາະ ກໍຍັງຄືເກົ່າ ຂ້ອຍກໍບໍ່ໄດ້ລົບໄດ້ເອົາອອກເນາະ. ຖ້າວ່າເພື່ອນໆຄົນໃດຍັງສົນໃຈ ຍັງຢາກເບິ່ງຄລິບແບບເດີມໆນະພີ່ນ້ອງ ເປັນໝໍລຳໝໍຮ້ອງ ກໍເຂົ້າໄປກົດເບິ່ງຢູ່ໃຕ້ຄລິບນະພີ່ນ້ອງ ກໍຍັງເບິດທຸກຄລິບເນາະ ຂ້ອຍກໍຊິບໍ່ລົບອອກພີ່ນ້ອງ ປະໄວ້ໃຫ້ພີ່ໃຫ້ນ້ອງເຮົາເນາະ. ຄລິບໂຕນີ້ເປັນຄລິບ ຕໍ່ໄປນີ້ຊິເປັນຄລິບທຳມາຫາກິນພີ່ນ້ອງ ແບບບ້ານໆເນາະ. ອີ່ຫຍັງກໍຝາກເປັນກຳລັງອົກກຳລັງໃຈພີ່ນ້ອງ ຝາກກົດໄລກົດແຊ ຝາກຕິດຕາມ ຝາກເບິ່ງຝາກຊົມເນາະພີ່ນ້ອງເນາະ ຄືເກົ່າຄືຫຼັງຫັ້ນແຫຼະພີ່ນ້ອງເນາະ. ມີຫຍັງເຮົາກໍເປັນກຳລັງໃຈໃຫ້ກັນພີ່ນ້ອງເນາະ ຖືວ່າເພື່ອນໆມືໃໝ່ທີ່ກຳລັງຢາກມາເດັ່ນເນາະ ຢາກມາສ້າງຊ່ອງຢູທູບ ກໍປຶກສາເນາະພີ່ນ້ອງເນາະ ປຶກສາຫາລືກັນໄດ້ພີ່ນ້ອງ. ບາງເທື່ອເຮົາມີຊ່ອງທາງ ເຮົາຈະແນະນຳເນາະ ທີ່ວ່າເຮັດຊ່ອງເຮັດຫຍັງໃຫ້ນະພີ່ນ້ອງເນາະ ກະຊ່ອຍກັນໄດ້ພີ່ນ້ອງເນາະ ເພາະວ່າຊ່ອງຢູທູບມັນກະເປັນຊ່ອງທາງໜຶ່ງພີ່ນ້ອງ ທີ່ວ່າເຮົາເອົາມາເປັນແຫຼ່ງເງິນເນາະພີ່ນ້ອງເນາະ ເອົາມາເປັນແຫຼ່ງເງິນ ຫຼືວ່າເອົາມາເປັນວຽກເປັນງານເນາະ ເອົາມາເປັນເສດຖະກິດອັນໜຶ່ງໄດ້ພີ່ນ້ອງເນາະ ເຮົາສາມາດເຮັດຄອນເທັນ ເຮັດຄລິບເນາະ ສາມາດຮຽກຮ້ອງເງິນມາໄດ້ພີ່ນ້ອງເນາະ ໂດຍທີ່ເງິນມັນມາຕາມອາກາດພີ່ນ້ອງ ມາຕາມພີ່ຕາມນ້ອງ ມາຕາມບຸກຄົນທີ່ເຂົາເຂົ້າມາມີສ່ວນຮ່ວມ ມີປະຕິສຳພັນ ມານຳຄົນທີ່ມາກົດໄລກົດແຊ ມາກົດເຂົ້າເບິ່ງ ມາຊົມວິດີໂອເຮົາພີ່ນ້ອງເນາະ ແລ້ວກະມານຳໂຄສະນາເນາະພີ່ນ້ອງ ທີ່ທາງບໍລິສັດເພິ່ນຍິງໂຄສະນາເຂົ້າມາຢູ່ໃນຄລິບຂອງເຮົາພີ່ນ້ອງເນາະ ມັນກະບໍ່ມີຫຍັງຫຼາຍພີ່ນ້ອງ ຊ່ອງຢູທູບເນາະ ທີ່ມາບອກພີ່ບອກນ້ອງເຮົາເນາະ ຊ່ອງຢູທູບນີ້ ຖ້າຜູ້ໃດຕັ້ງໃຈເຮັດນະ ແມ່ນວ່າຜ່ານໄວພີ່ນ້ອງເນາະ ເພາະວ່າກົດເກນ ກົດລະບຽບຂອງຢູທູບມັນບໍ່ມີຫຼວງຫຼາຍພີ່ນ້ອງເນາະ ຍົກຕົວຢ່າງຄື ເຮົາມີເພື່ອນ 1000 ຄົນ ເພື່ອນ 1000 ຄົນ ເຮົາສາມາດຜ່ານແລ້ວພີ່ນ້ອງ ກົດຕົວນັ້ນເນາະ ກົດມີເພື່ອນ 1000 ຄົນ ບາດນີ້ຊົ່ວໂມງພີ່ນ້ອງ ຊົ່ວໂມງທີ່ທ່ານຜູ້ຊົມເຂົ້າມາຊົມຄລິບເຮົາເນາະພີ່ນ້ອງເນາະ ເຮົາສະສົມຊົ່ວໂມງໄວ້ ແຕ່ລະຄລິບ ແຕ່ລະຄລິບ ແຕ່ລະຄອນເທັນພີ່ນ້ອງ ເຮົາສະສົມ ສະສົມ ສະສົມ ມັນສະສົມເອງພີ່ນ້ອງ ລະຮອດ 4000 ຊົ່ວໂມງ ກະຖືວ່າມັນຈົບຢູ່ໃນຫັ້ນພີ່ນ້ອງເນາະ ຖືວ່າຜ່ານເກນ 100% ເລີຍພີ່ນ້ອງ ສະເພາະຄລິບສະຕຣີມ ຄລິບຍາວ ຄລິບວິດີໂອຂອງເຮົາພີ່ນ້ອງເນາະ ຖ້າວ່າຄລິບຊັອດພີ່ນ້ອງເນາະ ຄລິບຊັອດກະຄືຄລິບສັ້ນເນາະ ຄລິບສັ້ນທີ່ເປັນວ່າ ນັບຕັ້ງແຕ່ 3 ວິຂຶ້ນໄປຫຍັງຈັ່ງໃດພີ່ນ້ອງເນາະ ຫາ 1 ນາທີເນາະ ຫາ 60 ວິ 60 ນາທີພີ່ນ້ອງເນາະ 3 ວິຂຶ້ນໄປຫາ 60 ວິພີ່ນ້ອງ ຫຼືວ່ານາທີໜຶ່ງ ຄລິບໂຕນີ້ມັນວ່າຍອດວິວເພິ່ນຕ້ອງການ 10,000 ພີ່ນ້ອງເນາະ 10,000 ຍອດວິວ ເຮົາກະຜ່ານກົດເກນຂອງມັນເນາະ ແລ້ວກະຊົ່ວໂມງເບິ່ງເພິ່ນອີກພີ່ນ້ອງ ເພິ່ນກະມີຊົ່ວໂມງເບິ່ງ ເພິ່ນເອົາມາໃຫ້ຄືກັນພີ່ນ້ອງ ຊົ່ວໂມງຜູ້ເຂົ້າເບິ່ງເຂົ້າຊົມຫັ້ນນະ ມັນມີຈັກຊົ່ວໂມງ ເພິ່ນຈັ່ງຊິໃຫ້ເຮົາຜ່ານກົດເກນ ແລ້ວເຮົາຈັ່ງຊິໄດ້ເງິນຈາກຄລິບຊັອດບໍ ຈາກຄລິບຍາວຢູທູບບໍ ຈາກວິດີໂອນັ້ນນີ້ນະພີ່ນ້ອງເນາະ ຈາກພາບນິ່ງ ພາບນິ່ງກະຄືຮູບທີ່ເຮົາໄປຖ່າຍ ຮູບບໍ່ຕິ່ງນະພີ່ນ້ອງ ເຮົາກະມາລົງມາຫຍັງໄດ້ເບິດພີ່ນ້ອງເນາະ ໂຕນີ້ມັນກະບໍ່ແມ່ນຊິວ່າມີຫຍັງຫຼວງຫຼາຍ ກົດຊຸມຊົນເພິ່ນເນາະ ວ່າແຕ່ວ່າເຮົາເຮັດໄປຕາມນັ້ນ ເພິ່ນກະມີໃຫ້ແຈ້ງໃຫ້ເຮົາມາຄືກັນພີ່ນ້ອງ ເພິ່ນກະແຈ້ງໃຫ້ເຮົາມາຄືກັນວ່າແນວນີ້ແນວນີ້ມັນຜິດ ເຮົາກະບໍ່ເຮັດພີ່ນ້ອງເນາະ ແຕ່ວ່າຂ້ອຍກະຮູ້ຫຼາຍຢູ່ເນາະ ເລື່ອງກົດຊຸມຊົນຂອງຢູທູບເນາະ ເປັນຫຼັກໆສຳຄັນນີ້ ຈຸດໃຫຍ່ທີ່ສຸດນີ້ກະຄື ອັນນີ້ ໂຕຄລິບນີ້ຂ້ອຍກະຊິບໍ່ເວົ້າເດີພີ່ນ້ອງເດີ ຂໍອະນຸຍາດເນາະ ບໍ່ແນະນຳ ຖ້າວ່າເພື່ອນໆຄົນໃດສົນໃຈ ເຮົາກະຊິແນະນຳໃຫ້ເນາະພີ່ນ້ອງເນາະ ເຮົາຊິມານຳໃຫ້ ແຕ່ວ່າເຮົາຊິປ່ຽນຄອນເທັນໃນຊ່ອງຂອງເຮົາຊື່ເນາະພີ່ນ້ອງເນາະ ສຸດທ້າຍກະຊິບໍ່ມີຫຍັງພີ່ນ້ອງ ມາຝາກມາຕ້ອນເນາະ ມີແຕ່ວ່າໃຫ້ຮັບຮູ້ພີ່ນ້ອງເນາະ ສຳລັບຊ່ອງນີ້ນີ້ແມ່ນໄດ້ປ່ຽນຈາກຄອນເທັນເປັນໝໍລຳ ເປັນໝໍລຳແຕ່ກ່ອນຫັ້ນພີ່ນ້ອງ ເປັນໝໍລຳ ເປັນຕະຫຼົກເຮຮາ ພີ່ນ້ອງຊິບໍ່ເຫັນແລ້ວບາດນີ້ເນາະ ຖ້າເຫັນກະຊິເຫັນແບບພຽງແຕ່ວ່າເຮົາໄປພິທີແບບໃນງານເນາະພີ່ນ້ອງເນາະ ໃນງານກິນດອງບໍ ງານເຮືອນບຸນເຮືອນສັງຫັ້ນນະ ເຮົາຊິໄປຖ່າຍເອົາເພິ່ນເຮັດນຳບອກນຳບົງບໍ ຫຼືວ່າງານເທດສະການປະຈຳປີບໍ ບາງຄັ້ງຄາວພີ່ນ້ອງ ແລະພີ່ນ້ອງກະຍັງຊິໄດ້ເຫັນຢູ່ຄືເກົ່າເດີພີ່ນ້ອງເດີ ອັນນີ້ບໍ່ປະຕິເສດ ກະຍັງຊິເກັບພາບເກັບບັນຍາກາດຕ່າງໆ ແລ້ວກະຊິມາເຮັດຄອນເທັນໃຫ້ມັນມີສາລະເນື້ອຫາເນາະ ມີຄວາມສະໜຸກສະໜານມາຝາກມາຕ້ອນພີ່ໆນ້ອງໆເຮົາຄືເກົ່າພີ່ນ້ອງເນາະ ອັນນີ້ກະຂໍຝາກໃຫ້ພີ່ນ້ອງເຮົາກົດໄລກົດແຊ ຂໍອະນຸຍາດເດີພີ່ນ້ອງເດີ ເປັນຫວັດໃນຊ່ວງນີ້ມັນອາກາດປ່ຽນແປງເນາະ ຖ້າວ່າພີ່ນ້ອງເນາະ ຢູ່ໃສກະຢ່າພີ່ນ້ອງ ຊ່ວງນີ້ເປັນຊ່ວງທີ່ວ່າປ່ຽນລະດູການເນາະ ກະຢາກໃຫ້ຮັກສາສຸຂະພາບກັນແດ່ພີ່ນ້ອງ ກະຄືຂ້ອຍຄືກັນ ລົງໄປເມືອງໂຂງ ໄປນອນຄືນໜຶ່ງກັບເຂົ້າມາເປັນຫວັດເລີຍພີ່ນ້ອງ ຍັງບໍ່ທັນໄດ້ເຊົາຄັກຢູ່ນີ້ ຍັງເປັນໄອຢູ່ພີ່ນ້ອງ ໄປລົງເມືອງໂຂງພີ່ນ້ອງເນາະ ກະໄປນຳຮີດນຳຄອງນີ້ແຫຼະພີ່ນ້ອງ ບໍ່ແມ່ນໄປຫຼິ້ນໄປທ່ຽວດອກ ໄປນອນຄືນໜຶ່ງກະກັບມາ ກັບມາແລ້ວກະມາເຮັດວິຖີຊີວິດຂອງເຮົາຄືເກົ່າເນາະ ປະຕິບັດພາລະໜ້າທີ່ເຮັດໄຮ່ເຮັດສວນນີ້ແຫຼະພີ່ນ້ອງ ໄປໄຮ່ໄປສວນທຸກມື້ທຸກວັນນີ້ແຫຼະ. ກະເລີຍບໍ່ຄ່ອຍຊິໄດ້ໄປໄດ້ມາຫັ້ນນະ ຄືເວົ້າຫັ້ນນະ ໃນຊ່ອງຢູທູບກະດີ ກະເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງແບບເປັນສີສັນໃໝ່ໆ ພີ່ນ້ອງເນາະ. ບໍ່ແມ່ນຄືເກົ່າບາດນີ້ ແຕ່ກ່ອນກະຊິບໍ່ເຫັນແຫຼະ ຕະຫຼົກເຮຮາ ໝໍລຳເລື່ອງເນາະ ໝໍລຳໂສກພີ່ນ້ອງ ໝໍລຳໂສກ ໝໍລຳເພີນ ລຳເດີນ ມີຄົບຊຸດຢູ່ຫັ້ນແຫຼະພີ່ນ້ອງ ແຕ່ກະຊິບໍ່ເຫັນແຫຼະຕໍ່ໄປຫາ ຊິບໍ່ໄດ້ເອົາມາລົງລະ ຄັນບໍ່ມີໂອກາດອີ່ຫຼີຫຼໍພີ່ນ້ອງ ເພາະວ່າເຂດບ້ານເຮົາມັນກະຊິບໍ່ຄ່ອຍມີໝໍລຳເລື່ອງເນາະ ບໍ່ມີໝໍລຳໝໍແຄນ ທີ່ຈະມີກະເປັນລຳວົງບໍ ໄປຈັ່ງຊັ້ນນະ. ກະຊິໄດ້ເອົາມາລົງຢູ່ພີ່ນ້ອງ ຖ້າມີໂອກາດເນາະ. ສຸດທ້າຍກະບໍ່ມີຫຍັງພີ່ນ້ອງ ມາຝາກມາຕ້ອນ ຂໍໃຫ້ພີ່ໆນ້ອງໆເຮົາທຸກທ່ານທຸກຄົນເນາະ ທີ່ເປັນ FC ຫຼືວ່າບໍ່ແມ່ນ FC ຜູ້ຕິດຕາມ ຫຼືບໍ່ແມ່ນຜູ້ຕິດຕາມເນາະ ທຸກທ່ານທຸກຄົນນະພີ່ນ້ອງ ຢູ່ໃນທີ່ວ່າໃຊ້ຊີວິດຮ່ວມໂລກດຽວກັນຄືຄູ່ມື້ນີ້ ຂໍໃຫ້ມີແຕ່ຄວາມຈະເລີນພີ່ນ້ອງເນາະ. ມີແຕ່ຄວາມຈະເລີນ ມີແຕ່ຄວາມຮຸ່ງເຮືອງ ມີແຕ່ຄວາມສຸກ ສະໜຸກສະໜານ ສະບາຍຈິດສະບາຍໃຈເນາະ ປອດໄພໂລກໄພໄຂ້ປ່ວຍ ບໍ່ໃຫ້ມີ ບໍ່ໃຫ້ມີມານ ມີເວນ ມີກຳ ມີຂໍ້ທີ່ບໍ່ດີມາຜ່ານມາຕ້ອງພີ່ນ້ອງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ ຂໍຂອບໃຈພີ່ນ້ອງ ຂໍໃຫ້ຕິດຕາມເດີພີ່ນ້ອງເດີ. ອັນຍັງລືມໄປບອກຕໍ່ວ່າ ຊ່ອງນີ້ເນາະ ເປັນຊ່ອງພິຖີຊາວສວນ ເມືອງປາກຊ່ອງເດີພີ່ນ້ອງເດີ ຈຳໄວ້ເດີ ພິຖີຊາວສວນ ເມືອງປາກຊ່ອງ ແລ້ວຂ້ອຍກະຊິປ່ຽນມາຈາກຄລິບຂອງຂ້ອຍແຕ່ກ່ອນຫັ້ນນະພີ່ນ້ອງ ປ່ຽນຈາກຊ່ອງຂອງຂ້ອຍແຕ່ກ່ອນວ່າເປັນຊ່ອງກ່ຽວກັບໝໍລຳເນາະ ແລ້ວຂ້ອຍກະຊິເລີກມາຈາກໝໍລຳ ແລ້ວກະຊິມາເຮັດຊ່ອງພິຖີຊາວສວນປາກຊ່ອງ ແດນໜາວ ພີ່ນ້ອງ ຂອບອົກຂອບໃຈເດີພີ່ນ້ອງເດີ ຂໍຂອບໃຈພີ່ນ້ອງ.